ສະບາຍດີເນາະ. ມາຄລິບນີ້ມາເວົ້າເລື່ອງເສັ້ນເນາະ, ໜ້າຕ່າງຂອງເສັ້ນເນາະ ວ່າມັນໃຊ້ແບບໃດແດ່, ມາສູ່ເບິ່ງນຳກັນເນາະ. ເອົາເປັນຄ່າວໆ ແລ້ວກໍລອງໄປໃສ່ກັບເຄື່ອງເຈົ້າຂອງລອງເບິ່ງ, ບໍ່ຕ້ອງຢ້ານວ່າມັນຊິເຄື່ອນໄປຫັ້ນໄປນີ້ເນາະ, ເພາະວ່າເຮັດແລ້ວທຸກຄັ້ງກໍຕ້ອງເຊບໄວ້ເນາະ. ແລ້ວຮອດຂັ້ນຕອນເຊບ ເຮົາຈັ່ງໄປເບິ່ງນຳກັນອີກເນາະ. ອັນນີ້ແມ່ນເສັ້ນເນາະ, ມັນມີເສັ້ນຫຍັງແດ່ເນາະ, ດຽວໄປເບິ່ງກ່ອນ. ຕາເທິງນີ້ມັນເສັ້ນບັດເນາະ, ເທິງນີ້ເນາະ, ເຮົາຊິເອົາໄປແບບໃດເນາະ? ບັດຄືໄປຫາມໍນິເຕີນັ້ນລະເນາະ. ລອງເບິ່ງກ່ອນ. ຕົວລຸ່ມນີ້ເປັນເອຟເຟັກເນາະ, ນີ້ເອຟເຟັກເສັ້ນ. ອັນນີ້ເອຟເຟັກເນາະ, ເອຟເຟັກ ອັນນີ້ເອຟເຟັກເນາະ, ສຽງ ຈະເຫັນສຽງຕ່າງ. ອັນນີ້ເອຟເຟັກສອງ. ເອຟເຟັກສາມ ເອຟເຟັກສີ່ເນາະ. ອັນນີ້ກໍເສັ້ນໄປບັດໜຶ່ງ ບັດສອງ ບັດສາມ ບັດສີ່ເນາະ. ນີ້ເນາະ ເຮົາຈະເອົາສະແນນຂອງຕົວນີ້ ທີໜຶ່ງນີ້ເນາະ, ເອົາໄປບັດໃດກໍໄດ້ເນາະ. ອັນນີ້ເນາະ ເພື່ອທີ່ວ່າບໍ່ມີອີ່ຫຍັງຊັບຊ້ອນຫຼາຍເນາະ, ປະມານນີ້ເນາະ. ເຮົາໃສ່ມັນກໍຄືສູດເອົາໃນນີ້ກໍໄດ້ ເລັ່ງເອົາໃນນີ້ກໍໄດ້ເນາະ. ອັນນີ້ເລືອກເນາະ, ສົມມຸດວ່າ ມີພຣີກັບພອດເນາະ, ຈະເອົາຕົວໃດ? ເນາະ ເອົາ ແຕ່ວ່າໜ້າຕ່າງເສັ້ນປະມານນີ້ເນາະ, ລອງໄປຫຼິ້ນໆ ລອງເບິ່ງເນາະ. ຂອບໃຈ.